ໂອ້ຍ ມາກິນປາໃນໜອງນີ້ພ້ອມເດີ ມາເດີ ມາໄວໆເດີ ຈັກໜ່ອຍມັນແຫ້ງນີ້ ຊິບໍ່ໄດ້ກິນໄດ໋ນີ້ໄດ໋. ອ້າວ ຫຼາຍຈະບໍ່ປາ ໄປຈົ່ງມ້ຽນໄດ້ຕິ ຄັນຢາກໃຫ້ກິນ. ໂຢ ຈົ່ງບໍ່ເປັນແລ້ວ ນ້ຳແຫ້ງ ມັນຊິຈົ່ງເປັນບໍ່? ນ້ຳບົກລົງແລ້ວນີ້ ບົກລົງນັບມື້ນີ້. ມື້ອື່ນມື້ຮືນີ້ກ້ອຍເນາະ ພໍ່ໃຫຍ່ເນາະ. ໄປ ຊິໄປກໍເອົາໄປກໍໄດ້ ປາຢູ່ພີ້ກໍມີ. ເອີ ເອົາປານັ້ນ ຊ່ຳຊິກິນ. ເອົາປານັ້ນແຫຼະມາກິນ ມາ. ບໍ່ຍາກດອກເຄື່ອງກິນຄັນໄປນະ. ຫຼາຍ ນັ້ນແຫຼະ ຈັ່ງວ່ານັ້ນ. ນີ້ກໍ ມານອນຢູ່ໃນເຮືອນນີ້ຈັກສີ່ຫ້າມື້ ຈັ່ງເມືອກິນຕົ້ມໄກ່ຕົ້ມປາຊະກ່ອນ. ໂອ້ ຊິບໍ່ຢ້ານເປືອງເຈົ້າບໍ່? ຂ້ອຍບໍ່ຢ້ານດອກ ສິ້ນເປືອງນັ້ນ. ເປືອງເຂົ້າເຈົ້າຕິ. ມາໂລດ. ໂອ້ຍ ພໍ່ໃຫຍ່ ເຂົ້າບັກຫຼາຍເນາະ ພໍ່ໃຫຍ່ເນາະ. ເຂົ້າ ເປັດໄກ່ ຂ້ອຍຊິຈ້າງເຈົ້າອີກ ຄັນວ່າເຈົ້າກິນເຂົ້າຂ້ອຍນີ້ເບິດນະ. ນັ້ນ ເຫັນບໍ່ ຈ້າງກິນອີກບາດ. ເຈົ້າ ມື້ໜຶ່ງຈັກໂລເຈົ້າກິນນັ້ນ? ນັ້ນ ເຫັນບໍ່? ຂ້ອຍຢາກຖາມເປັນໂລ ຜູ້ໃດບໍ່ໄດ້ເວົ້າວ່າເປັນອັນນັ້ນໃດ. ມື້ລະໂລກໍບໍ່ເບິດ. ແນ່ ເຂົ້າຂ້ອຍມັນສອງໂຕນສາມໂຕນ ມັນຊິໄປເບິດບໍ່? ນັ້ນ ຄິດວ່າ ເຂົ້າລະດັບ 200-300 ເນາະ ພໍ່ໃຫຍ່ເນາະ. ເອີ 300 ປາຍສອບແລ້ວ. ເຈົ້າຊິໄປກິນເບິດນັ້ນ ໂອ້ຍ ມັນບໍ່ມີໃຜລ້ຽງເຈົ້າໄດ້ແລ້ວ ຖ້າກິນເຂົ້າໃນເລົ້າຂ້ອຍນີ້ເບິດນັ້ນ. ແມ່ນ. ມື້ ມັນຊິເຂົ້າມື້ໜຶ່ງອັນ ຫຼາຍປານໃດ 400-500 ກິໂລພຸ້ນແຫຼະເນາະ. ທຸກຄົນ ບ່າວແລມາມື້ໃດ? ໃຜ? ບ່າວແລມາຫາເຈົ້າຖ່າຍຄລິບບໍ່? ເອີ ມາຖ່າຍຄລິບຫັ້ນແຫຼະ ມື້ນີ້ລາວກໍມານີ້ ລາວມາຢູ່ນີ້. ເຈົ້າຢາກເຫັນບໍ່ບ່າວແລ? ຮະ? ເປີດກ້ອງເບິ່ງ ເປີດເບິ່ງດູກ້ອງເຈົ້ານະ ເປີດເບິ່ງດູ ຢາກໃຫ້ບ່າວແລເບິ່ງເຈົ້ານີ້. ເຈົ້າເຫັນບໍ່ນີ້ ບ່າວແລນີ້ ເຫັນບໍ່? ສະບາຍດີເດີ ສະບາຍດີເດີ. ບ່າວແລກັບຊາວນົກແລ້ວນີ້ ເຫັນບໍ່? ເພິ່ນຮູ້ແລ້ວເພິ່ນນະ. ຂ້ອຍກໍຕິດຕາມລາວຄືກັນ. ເອີ ແນ່ ຕິດຕາມແລ້ວກໍສະບາຍດີ. ມາ ລົງມາເຊໂນ ລົງມາເຊໂນ ຊິລ້ຽງຊິດາເນາະ ພໍ່ໃຫຍ່ເນາະ. ເອີ ນີ້ປາກັບບັກຫຼາຍນີ້. ເອີ ລົງມາເຊໂນນະແມ່ ບ່າວແລລາວວ່າຊິລ້ຽງນີ້ລາວວ່າ. ເອີ ລົງຢູ່ ມີໂອກາດກໍຊິໄປຢູ່ດອກ ຊິໂທຫາ. ເຈົ້າທັກຫາຊາວຫຼ້ານ້ອຍນີ້ເດີ ໃຫ້ລາວເຂົ້າມາກິນປານຳຂ້ອຍນີ້ເດີ. ເອີ ຊິບອກລາວດອກ ຕອນແລງກ່ອນ. ເອີ ຕອນແລງບອກແດ່ ບອກຊາວຫຼ້ານ້ອຍໄປກິນປານຳຕູ້ກ້ອນແດ່ ເວົ້ານີ້ເດີ ບອກລາວແດ່ເດີ. ເອີ ກໍຊິບອກລາວໃຫ້. ກ້ອຍປາເນາະພໍ່ໃຫຍ່ ພໍ່ໃຫຍ່ກໍກ້ອຍເປັນແລ້ວປາເນາະພໍ່ໃຫຍ່ເນາະ. ຮະ? ພໍ່ໃຫຍ່ກໍກ້ອຍປາເປັນແລ້ວ. ໂອ້ຍ ໝາກນາວກໍບໍ່ດືດ ວັນນີ້ນະ ຊິໃສ່ມົດແດງບໍ່ ໃສ່ໝາກນາວບໍ່ ຫຼືໝາກກອກບໍ່ ເບິດ ມີເບິດຢູ່ໃນອັນນີ້ນັ້ນ. ອໍ ແມ່ນແລ້ວ ໄດ້ຕົ້ນໝາກນາວ. ໝາກກອກກໍມີສອງກົກ ຕົ້ນໝາກຂາມກໍມີເນາະພໍ່ໃຫຍ່ເນາະ. ໝາກຂາມກໍມີແລ້ວ ແຕ່ວ່າ ອັນໃຈອັນຊາວຫຼ້ານ້ອຍວ່າ ດຽວນີ້ຂ້ອຍຢາກກິນອັນເດືອນກັບດາວຊິບໍ່ໄດ້. ໂອ້ ແນວນັ້ນ. ຄັນວ່າ ໂອ້ຍ ໃສ່ຊົມໝາກກອກເດີ ວ່າຊັ້ນ. ບໍ່ ໄດ້ເນາະພໍ່ໃຫຍ່ເນາະ. ເນາະ ຂຶ້ນບໍ່ໄດ້ກໍຊິຫາເຂີນມາກາຍນະ ດຽວນີ້ນະ. ໜໍ່ໄມ້ກໍມີເນາະພໍ່ໃຫຍ່ເນາະ. ໜໍ່ໄມ້ກໍມີ ໄກ່ກໍມີ ປາກໍມີ. ຢາກກິນຕົ້ມໄກ່ບໍ່ ຊິຕົ້ມໃຫ້ຊາວຫຼ້ານ້ອຍກິນ. ຢາກກິນເປັດບໍ່ ຊິຕົ້ມເປັດໃຫ້ຊາວຫຼ້ານ້ອຍກິນ. ຄັນຊາວຫຼ້ານ້ອຍກັບອັນຊາວສັ້ນມານີ້ ວ້າ ມີຫຍັງກໍຊິໃຫ້ກິນເບິດນະ ຊິບໍ່ໄດ້ກິນແຕ່ເດືອນກັບດາວແລ້ວ ມັນເອົາບໍ່ໄດ້. ແກງໜໍ່ໄມ້ແຮງໄວ ວານນີ້ກໍແກງກິນວານນີ້. ຂ້ອຍແກງໜໍ່ໄມ້ໄດ້ວານນີ້ຜູ້ດຽວຂ້ອຍ. ຮັກແໜງມັນບໍ່ພໍ່ໃຫຍ່? ຮັກໄປຢູ່ດອກ ເຂົາເຈົ້າຍັງຄາວຽກຄາງານເຂົາ. ໂອ້ຍ ບໍ່ໄດ້ຄາຫຍັງດອກເຈົ້ານີ້ ຄາແຕ່ຫາເງິນນັ້ນແຫຼະ ບໍ່ພໍຈັກເທື່ອລະເງິນນັ້ນ. ເອີ ເອີ ຫາເງິນໄດ້ຫຼາຍໆ ກໍໄປຊຸມເຫຼົ້າຊຸມເບຍກັນຕົວະ. ເອົາມາຊຸມນັ້ນຕິ ເອົາມາຊຸມ ຍິນບໍ່? ເອົາລົງມາຊຸມໃຫ້ກິນແດ່ເດີ ຢູ່ພີ້ເດີ ຈົ່ງໆມ້ຽນແດ່ເດີ. ເດືອນໃດເດ້ຊິລົງມານີ້ເນາະ ເດືອນໃດເດ້ເນາະ? ຈະເອົາໃຫ້ເຈົ້າຈົນເມົາພຸ້ນແຫຼະ. ໂອ້ ຊິເອົາຜູ້ໃຫຍ່ເມົາ. ໂອ້ຍ ຂ້ອຍເມົານະເບິດຢູ່ດອກ ຫວ່າງ 10 ລາງ ຈັ່ງຊິເມົານະ. ອໍ ໂຕ 10 ລາງຈຶ່ງລົງພໍ່ໃຫຍ່. ລຶກເລີຍເນາະ. ຮຽນເຕັມທີ່ ດົນໆ ຮຽນຄືບໍ່ແມ່ນເຮັດທຸກມື້. ຂ້ອຍໂທຫາ ຂ້ອຍຢາກບອກເຈົ້າວ່າໃຫ້ບອກຊາວຫຼ້ານ້ອຍນະມາກິນກ້ອຍປານຳວ່າຊັ້ນນະ. ຂ້ອຍກຳລັງຫຍິບແຍງໄດ້ດຽວນີ້ໃດ໋ ຂ້ອຍຫຍິບແຍງນີ້ ເຫັນບໍ່ແຍງນີ້? ຂ້ອຍບໍ່ຢູ່ ຂ້ອຍໄປສະຜົມ. ເອີ ສະຜົມຢູ່ຫັ້ນ. ພໍ່ເຈົ້າຈະບໍ່ຮັບ ພໍ່ບໍ່ຮັບສາຍຂ້ອຍຫັ້ນແຫຼະ ຈັ່ງວ່າລາວໄປ ຂ້ອຍວ່າເຈົ້າໄປໃສເດ້ ຈັ່ງບໍ່ຮັບ ຮ້າຍບໍ່ນີ້ຫວາ? ຂ້ອຍວ່າເຈົ້າຮ້າຍຂ້ອຍໃດ ຄັນຂ້ອຍຄ້າງຂ້ອຍກໍບໍ່ຮັບ ເພາະວ່າຂ້ອຍກໍຄົນມີວຽກເນາະ ບໍ່ໄດ້ນັ່ງຢູ່ລາວ. ໂອ້ ຊາດວຽກຫຼາຍເນາະ. ກໍທຳມະດາແຫຼະເນາະ ກໍມີວຽກເດ້ຄົນເຮົາ ຜູ້ໃດຄືກັນແຫຼະ. ນັ້ນແຫຼະຈັ່ງວ່າ ເຈົ້າກໍຍັງມີວຽກເນາະ. ມີແລ້ວ ຂ້ອຍກໍວຽກເຮືອນການຊານນີ້ແຫຼະ ວຽກໄຮ່ການນາ ຄົນບ້ານນອກຂ້ອຍກໍດີ ມັນບໍ່ໄດ້ແມ່ນຊິວຽກແນວອື່ນໃດ. ທຸລະກິດແນວອື່ນບໍ່ມີດອກ ມີຕັ້ງແຕ່ເຮັດໄຮ່ໄຖນານີ້ແຫຼະ ພໍໄດ້ຢູ່ໄດ້ກິນ ພໍບໍ່ຂາດບໍ່ເຂີນແລ້ວພໍແລ້ວ. ຄັນເຂີນເປັນຫາດຂາດເປັນວັງແລ້ວບໍ່ໄດ້ ເຮັດຫຍັງຄືກັນແຫຼະ ເຮົາບໍ່ໃຫ້ມັນຂາດນະ. ໃນລັກສະນະວ່າ ຊ່ຳບໍ່ພໍຢູ່ຜູ້ດຽວ ມັນໄປຂາດແລ້ວມັນກໍແລ້ວແຫຼະ ຊິມີຫຍັງ ເຈົ້າບໍ່ເຮັດອັນໃນ ບໍ່ວ່າຫຼາຍເດ້ນະ ຊົ່ວໂມງ ວ່າເປັນຊົ່ວໂມງຊະໄປ. ນັ້ນນະ ຊີ້ນະ ເນາະ ຜູ້ເພິ່ນໂທມານີ້ກໍຜູ້ສາວບໍ່ພໍ່ໃຫຍ່ນີ້? ບໍ່ແລ້ວ ລາວມີຜົວຢູ່. ມີຜົວ ຢູ່ວຽງຈັນ ຢູ່ຊຳເໜືອ. ເພິ່ນເຮັດວຽກໄດ໋ເພິ່ນວ່າໄດ໋. ເດ້ພໍ່ໃຫຍ່ ເປັນເພິ່ນເຮັດເນາະ. ໂອ້ ບໍ່ທຳມະດາເດ້ພໍ່ໃຫຍ່ນີ້ເນາະ. ເຮັດແລ້ວວ່າຊິລົງກັນຊ່ອນເອົາປານີ້ຈັກໂຕຈັກສອງ. ໃສ່ມອງກໍໄດ້ຢູ່ ມັນຫັກ ມັນບໍ່ໄດ້ອັນນັ້ນ ຢາກໄດ້ປາຊິວ ປາອັນນັ້ນຫັ້ນນະ ປານ້ອຍນະ ປາ ຢາກໄດ້ປາຊິວມາກ້ອຍບໍ່? ບໍ່ ຂຶ້ນບ້ານແລ້ວຊິໝົກ. ເຮັດໝົກກິນ ໝົກກິນ ແຕ່ຈັ່ງວ່າຜູ້ດຽວເຮັດໄດ້ຍັງຊ່ອນເປັນໄດ້ໃດ໋ ຊ່ອນຜູ້ດຽວກໍສະບາຍຢູ່ໃດ໋. ແນວໃດພໍ່ໃຫຍ່ຊ່ອນຜູ້ດຽວ? ເຮົາກໍສັກຫຼັກໄວ້ນີ້ທາງໜຶ່ງ ສັກຫຼັກໄວ້ແດນໆນີ້ເນາະ. ແລ້ວເຮົາກໍຜູກໃສ່ຫຼັກນີ້ ເຮົາກໍອ້ານໄປໂລດແລ້ວບາດນີ້. ຂຶ້ນມາພັງເຊີຍ. ໂອ້ ຂ້ອຍເຄີຍເຮັດຢູ່ໃດ໋. ອັນເຮັດອັນນີ້ນະ ເມຍຂ້ອຍອັນຜູ້ນັ້ນ ເຈົ້າສະຫຼາດອີ່ຫຼີ. ໂອ້ຍ ເຖົ້າຊ່ຳນີ້ແຫຼະ ມັນກໍຕ້ອງໃຫ້ມີຄວາມສະຫຼາດແດ່ຈັກໜ່ອຍ. ເລື່ອງການເຮັດຫຍັງນີ້ ເຮັດຫຍັງກໍໃຫ້ແຕ່ໝູ່ບອກໝູ່ສອນມັນບໍ່ຖືກ. ສົມມຸດວ່າເຮົາມີວິທີການເຮັດແນວໃດ ສົມມຸດວ່າປິດແລ້ວເນາະ ອັນເຮົາຈັ່ງຊິໄດ້ກິນປາ. ເອົາ ເຮັດເອົາເນາະ ມີປາຢູ່ຫາກບໍ່ໄດ້ກິນ. ກໍຍ້ອນຫຍັງ? ຍ້ອນບໍ່ມີປັນຍາເອົາມັນໄດ້. ເຮົາຕ້ອງໃຫ້ມີປັນຍາ ເຮັດຫຍັງກໍດີ ຈັ່ງມີກິນມີຫຍ້ຳ ຊັ້ນນາບໍ່ແຫຼະ. ແມ່ນນະພໍ່ໃຫຍ່. ປາຍົບໆຢູ່ນີ້ ໂອ້ຍ ຢາກໄດ້ແຫເດ້ວ່າຊັ້ນ. ບໍ່ມີແຫກະວັນນີ້ແຫຼະນີ້ ເຮົາຊ່ອນເອົາກໍໄດ້ນີ້. ເບິ່ງ ແນມເບິ່ງວ່າບັດຂ້ອຍເຮັດນີ້ ຫາກກໍບໍ່ເອົາຫຼາຍ ເອົາໂຕໜຶ່ງສອງໂຕ ຊີ້ນະ. ຈັກໜ້ອຍນີ້ບໍ່ຈະລົງນະ? ຮະ? ຈັກໜ້ອຍນີ້ບໍ່ຈະລົງ? ອັນແລ້ວນີ້ກໍລົງເອົາແຫຼະ ຍັງບໍ່ທັນກິນເຂົ້າເພນເຈົ້າໄດ້ເດນີ້ນະ. ອໍ ໂຕ ໃຫ້ມັນແລ້ວຊະກ່ອນແຫຼະ ແລ້ວຫຍິບ ແລ້ວອັນນີ້ຊະກ່ອນນີ້ ນີ້ ສາຍມັນກໍນີ້ ນີ້ ເຮົາກໍຜູກໃສ່ ເນາະ ຫຼັກໂຕໜຶ່ງນີ້ ເຮົາກໍແກ່ທາງນັ້ນແລ້ວແກ່ອ້ານເຂົ້າ ສົມມຸດວ່າເຮົາລົງເຄິ່ງເນາະ.